ຈັ່ງໃດກະຜິດໄປແລ້ວ ຂໍ ຊິບໍ່ເອົາຫຍັງ ຄຳເຮົາກະຊິສົ່ງຄືນ. ວ່າເຮົາໄປເຮັດຂຸມຊັບນີ້ກະ ເຮົາບໍ່ເປັນເຈົ້າແລ້ວ ຊິສົ່ງຄືນໃຫ້ໝົດ. ເຮົາບໍ່ເອົາຫຍັງ ຂໍແຕ່ຊີວິດເຮົາກັບຄືນ. ເພິ່ນວ່າບໍ່ໄດ້ ຈັ່ງໃດກໍບໍ່ໄດ້ ຕ້ອງຢູ່ນີ້. ໜຶ່ງໃນຫ້າຄົນໄດ້ມີໂອກາດກັບໄປຫາອາຈານຕິງລີຢູ່ໜ້າຖ້ຳຄ່ຳຄືນທີ່ຜ່ານມານີ້ ພ້ອມເປີດປາກເລົ່າຄວາມຝັນ ຖ້າບໍ່ດັ່ງນັ້ນບໍ່ໄດ້ອອກມາແທ້ໆ ເພິ່ນຫວງຂອງຢູ່ໃນຖ້ຳນັ້ນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນເຊົ້າມື້ນີ້ ເອົາຊະຕອນເຊົ້າໆເລີຍທ່ານຜູ້ຊົມເອີຍ. ພົບພໍ້ກັນຄລິບນີ້ ພວກເຮົາຍັງຈະໄປຕິດຕາມເລື່ອງລາວທີ່ມັນເກີດຂຶ້ນຢູ່ທີ່ຖ້ຳເມືອງລ່ອງແຈ້ງທ່ານຜູ້ຊົມ. ເອົາລະ ສອງຄົນນັ້ນກູ້ໄພກໍຍັງບໍ່ລົດລະຄວາມພະຍາຍາມ ຍັງຈະຕິດຕາມ ແລະ ຫາວິທີເຂົ້າໄປສຳຫຼວດໃຫ້ເຈີສອງຄົນນັ້ນໃຫ້ທັນທີທັນໃດ ຖ້າຫາກວ່າ ຊ່ອງທາງມັນປອດໄພ ແລະ ຜູ້ຄົນ ແລະ ກູ້ໄພພ້ອມທ່ານຜູ້ຊົມ. ປັດຈຸບັນນີ້ກຳລັງເຮັດທຸກວິທີທາງແຫຼະ ແຕ່ວ່າເຮົາຈະພາທ່ານຜູ້ຊົມໄປຕິດຕາມເບິ່ງຫ້າຄົນທີ່ອອກມາກ່ອນນັ້ນເນາະ. ມື້ວານນີ້ໜຶ່ງໃນຫ້າກໍໄດ້ມາກັບໝູ່ເພິ່ນສີ່ຄົນເນາະ ນຳເຂົ້າປາອາຫານ ບໍ່ວ່າຈະເປັນປີ້ງເປັດ ປີ້ງໄກ່ເນາະ ແລ້ວກະຈະເປັນອັນນ່າ ເຂົ້າໜຽວ ເຊິ່ງເປັນເຂົ້າກ່ຳເນາະ. ຖ້າຫາກວ່າເປັນຄົນອີສານ ຄົນລາວຂອງພວກເຮົາ ກໍຖືວ່າອາຫານເລີດໆແຫຼະ ອັນນັ້ນນະທ່ານຜູ້ຊົມເນາະ ໄດ້ນຳພາມາ. ຫຼັງຈາກນັ້ນ ອາຈານເກັ່ງກາດກໍໄດ້ສຳພາດຫຼາຍສິ່ງຫຼາຍຢ່າງ ແລະ ໃນບາງວັກບາງຕອນ ອາຈານກະຖາມເຖິງເລື່ອງຄວາມຝັນກ່ອນທີ່ຈະໄດ້ອອກມານັ້ນທ່ານຜູ້ຊົມ. ເຫດການມັນຈະເປັນແນວໃດ? ຄວາມຝັນຈະເປັນໄປເປັນມາຄືແນວໃດ? ໃຫ້ໄປຟັງຈາກປາກຂອງທ້າວມືດ ຄົນທີ່ອອກມາເປັນຄົນທຳອິດ. ໄປຟັງພ້ອມໆກັນເລີຍ, ຂົນຫົວລຸກແນ່ນອນ. ເວົ້າຄວາມຝັນສູ່ຄົນເບິ່ງ ຜູ້ຟັງເບິ່ງແດ່ວ່າ ຝັນວ່າຈັ່ງໃດ? ຄວາມຝັນຫັ້ນ ທຳອິດ ອັນ ຕົວເຮົາໄປຫັ້ນແຫຼະ ຕົວເຈີອັນຂຸມແຮ່ຫັ້ນ ບໍ່ມີໃຜເຮັດເນາະ ເຮົາລະຫ່ວງຊີ້ນະ ຢາກເປັນເຈົ້າຂຸມຊັບຫັ້ນນະ ແລ້ວເຂົ້າຝັນເຮົາ ເຂົ້າຝັນລະເປັນອັນຜູ້ຊາຍຜູ້ໜຶ່ງ ໃຫຍ່ ສູງ ດຳ ແລ້ວກະເປັນເມືອງໃຫຍ່ ເມືອງບາດານຫັ້ນແຫຼະ ມີຜູ້ຍິງໝົດ ແຕ່ນັ້ນຜູ້ຊາຍຜູ້ດຽວ ແລ້ວຜູ້ຊາຍລະວ່ານຳເຮົາ ເພິ່ນກະບໍ່ຮ້າຍ ວ່າດີ ວ່າສຸເຈົ້ານີ້ມານີ້ ສຸເຈົ້ານີ້ມາເຮັດຜິດ ບໍ່ໃຫ້ສຸເຈົ້າອອກແລ້ວ ຊິໃຫ້ສຸເຈົ້າຢູ່ນີ້ ເຂົາບໍ່ໃຫ້ອອກ ແລ້ວເຮົາຂໍວ່າ ຂໍຊະ ຈັ່ງໃດກະຜິດໄປແລ້ວ ຂໍ ຊິບໍ່ເອົາຫຍັງ ຄຳເຮົາກະຊິສົ່ງຄືນ ວ່າເຮົາໄປເຮັດຂຸມຊັບນີ້ກະ ເຮົາບໍ່ເປັນເຈົ້າແລ້ວ ຊິສົ່ງຄືນໃຫ້ໝົດ ເຮົາບໍ່ເອົາຫຍັງ ຂໍແຕ່ຊີວິດເຮົາກັບຄືນ ເພິ່ນວ່າບໍ່ໄດ້ ຈັ່ງໃດກໍບໍ່ໄດ້ ຕ້ອງຢູ່ນີ້ ເຂົາຊິເອົາໃຫ້ຢູ່ເຝົ້າຖ້ຳເລີຍແມ່ນບໍ່? ແມ່ນ ຄົນອື່ນຝັນບໍ່? ບໍ່ອີ ອີກໍຝັນ ຝັນຄືກັນ ຝັນວ່າຈັ່ງໃດ? ຝັນຄືນ້ອງນີ້ແຫຼະ ຝັນແບບດຽວກັນເລີຍ ຕອນໂຕຝັນແລ້ວ ໂຕໄດ້ເວົ້າສູ່ຜູ້ອື່ນຟັງບໍ່? ຍັງ ຍັງ ແຕ່ກໍກາຍເປັນວ່າຝັນແບບດຽວກັນ ແລ້ວກໍບໍ່ໄດ້ເວົ້າສູ່ກັນຟັງ ແຕ່ກໍຝັນຕົງກັນ ເຂົາຊິເອົາໄວ້ ຝັນອັນນັ້ນອີກ ຝັນວ່າຈັ່ງໃດ? ຝັນແລ້ວນ້ອງກໍຂໍອີກແຫຼະ ຂໍເອົາແຕ່ຊີວິດ ຢາກສົ່ງຄືນໃຫ້ໝົດ ມື້ນັ້ນໂຕນ້ອງອັນຝັນອັນຄືນທຳອິດຫັ້ນ ແຮ່ໂຕນ້ອງໄດ້ຫັ້ນ ນ້ອງເອົາອັນໄປຂຸດຂຸມແລ້ວເອົາປະ ແລ້ວນົບເຈົ້າຖິ່ນເຈົ້າທານຫັ້ນວ່າ ເຈົ້າບາດານທໍລະນີ ຂໍສົ່ງຄືນ ຊິບໍ່ເອົາຫຍັງແລ້ວ ຂໍແຕ່ຊີວິດ ແລ້ວນອນລະຝັນ ຝັນລະເຂົາວ່າ ເມືອໄດ້ ລະຄ່ຳຫັ້ນກະເອົາເມືອໄດ້ວ່າຊີ້ ເມືອໄດ້ເຮົາກະບໍ່ໃຫ້ເຂົາຟັງ ເຮົາບໍ່ເອົາລະຄ່ຳຫັ້ນ ປິ່ນມາ ເຂົາເຈົ້າກະເອົາຮ່ວມກັນຫັ້ນແຫຼະ ຮ່ວມກັນເລີຍ ຫາກກໍບໍ່ຄິດຊິເອົາແລ້ວ ຄຳບໍ່ຢາກໄດ້ແລ້ວ. ເຫັນບໍ່ທຸກຄົນ FC ແຟນຄລັບ ພວກເຈົ້າຟັງແລ້ວເປັນແນວໃດ? ຕາມທີ່ທ້າວມືດເລົ່າຄວາມຝັນຫັ້ນນະ ເພິ່ນບອກວ່າເພິ່ນເຂົ້າໄປເຈີເນາະ ຫີນແຮ່ ຫຼືວ່າຫີນຊາຍຫັ້ນນະເນາະ. ສ່ວນໃຫຍ່ແລ້ວຄັນທອງຄຳຢູ່ຕາມສາຍນ້ຳ ມັນຈະມັກປົນມາກັບຊາຍ. ເພິ່ນບອກວ່າເພິ່ນເຂົ້າໄປເຈີກອງຫີນແຮ່ ຫີນຊາຍ ບໍ່ຊາຍທີ່ຢູ່ໃນຖ້ຳຫັ້ນ ເບິ່ງຄົນອື່ນແລ້ວບໍ່ເປັນຕາສົນໃຈ ແລ້ວເພິ່ນຢາກເປັນເຈົ້າຂອງພຽງຄົນດຽວຫັ້ນນະ ຊິບໍ່ຍອມໃຫ້ໃຜ ຊິບໍ່ຍອມບອກໃຜ ເພິ່ນຊິເອົາພຽງຜູ້ດຽວເນາະ. ແລ້ວຕອນຢູ່ໃນຖ້ຳມື້ນັ້ນ ຮ່ອນທອງຄຳນະ ຮ່ອນໄດ້ລະໃດ ມີໃດ ມີທອງຄຳຢູ່ຫັ້ນໄດ້ມື້ນັ້ນນະ ມື້ທີ່ຕິດຖ້ຳຫັ້ນໄດ້ ແລະ ພ້ອມກັບໄດ້ທອງຄຳຫັ້ນແລ້ວ ກໍເລີຍວ່າຄິດໃນໃຈວ່າຊິເອົາຜູ້ດຽວ ຊິເຮັດຜູ້ດຽວ ຊິບໍ່ໃຫ້ໃຜຮູ້ນຳ. ມີແນວມາຝັນ ບອກວ່າພວກເຈົ້າເຮັດຜິດທີ່ຜິດທາງ ພວກເຈົ້າເຂົ້າມານີ້ ຊິບໍ່ໃຫ້ພວກເຈົ້າອອກໄປ ຈຳເປັນຕ້ອງໄດ້ຮ້ອງຂໍເນາະ ຮ້ອງຂໍ ຂໍໃຫ້ປ່ອຍ ຊິບໍ່ເອົາໄປຈັກໜ້ອຍ ທອງຄຳນີ້ບໍ່ເອົາເລີຍນະ ຊິກັບໄປແຕ່ໂຕ ຂໍໃຫ້ມີຊີວິດລອດ ຊິຍອມຖິ້ມທຸກຢ່າງ. ຕື່ນເຊົ້າມາແລ້ວກໍມາເລົ່າໃຫ້ກັນເນາະ ບໍ່ທັນເລົ່າເທື່ອໃດ ຕື່ນເຊົ້າມານະຍັງບໍ່ເລົ່າເທື່ອ ບາດມື້ທີສອງ ມື້ຕໍ່ມານະ ອີກຄົນໜຶ່ງອີກ ອີກຄົນໜຶ່ງໃນຫ້າຄົນນັ້ນແຫຼະ ຝັນອີກ ຝັນເປັນເລື່ອງດຽວກັນກັບທ້າວມືດ. ໃນເມື່ອສອງໃນຫ້າຄົນຝັນຕົງກັນ ບາດນີ້ທ້າວມືດກໍເຊື່ອແລ້ວເດ້ ບາດນີ້ວ່າຖ້ຳນີ້ມີສິ່ງສັກສິດປົກປັກຮັກສາ ຕ້ອງຫາວິທີອອກໃຫ້ໄດ້ ເພິ່ນບໍ່ປ່ອຍໄດ້. ໂອ້ລົມກັນທັງຫ້າຄົນ ຕັດສິນໃຈບໍ່ເອົາທອງຄຳທີ່ຫາໄດ້ ຂຸດດິນຝັງ ແລ້ວກະນົບ ກ່າວບອກໃຫ້ເພິ່ນໄດ້ຮັບໄດ້ຮູ້ວ່າບໍ່ເອົາແລ້ວ ແລ້ວກະຈຶ່ງມາຝັນອີກຄັ້ງທີສອງອີກ ຝັນວ່າ ຊັ້ນບໍ່ເອົາແຫຼະຊີວິດນະ ຄັນວ່າເປັນແນວນັ້ນນະ ຄັນວ່າພວກເຈົ້າສົ່ງຄືນແລ້ວນະ ວ່າຊັ້ນ ຄັນວ່າພວກເຈົ້າຍັງມີຈິດໃຈບໍລິສຸດແນວນີ້ຢູ່ນະ ຍັງມີຈິດໃຈທີ່ມີຄວາມດີຢູ່ນະ ບໍ່ເອົາແລ້ວຊີວິດນະ ໃຫ້ພວກເຈົ້າອອກໄປໄດ້ ທອງຄຳກໍເອົາໄປໄດ້ ວ່າຊັ້ນ ຝັນຄັ້ງທີສອງນະ. ລັກສະນະຄືເພິ່ນລອງໃຈວ່າກຸ່ມຄົນເຫຼົ່ານີ້ຍອມຜິດຍອມຖືກບໍ່ຫັ້ນນະ ຄືຊິແມ່ນເພິ່ນລອງໃຈແຫຼະ. ແຕ່ວ່າຄວາມຝັນວ່າເອົາໄປໄດ້ ແຕ່ຫ້າຄົນນີ້ກໍບໍ່ຍອມເອົາເລີຍ ຢ້ານ ຝັງໄວ້ກັບດິນຫັ້ນເລີຍ ວ່າຊັ້ນເດ ຕາມທີ່ພວກເຈົ້າໄດ້ຟັງທີ່ລາວເວົ້າກັບປາກ. ໂອ້ ຂົນຫົວແຕກ ທ່ານຜູ້ຊົມ. ຝັນວ່າເປັນພະຍານາກເດ້ ເພິ່ນຝັນຫັ້ນເປັນພະຍານາກ. ແລ້ວມື້ວານນີ້ອາຈານຕິ່ງລີຈຸດທູບຈຸດທຽນເຮັດພິທີ ກໍເປັນຄວັນຂຶ້ນຄືພະຍານາກກ່ຽວກອດກັນຢູ່. ອັນນີ້ຄືຄວາມເຊື່ອສ່ວນບຸກຄົນ ເຊື່ອກໍເຊື່ອ ບໍ່ເຊື່ອແລ້ວກໍແລ້ວຕາມເນາະ. ທ່ານຜູ້ຊົມ ໃຜບໍ່ເຊື່ອກໍໃຫ້ເລື່ອນຜ່ານ ໃຜເຊື່ອກໍໃຫ້ກົດມາວ່າເຊື່ອ ໃຫ້ຄອມເມັນວ່າເຊື່ອເດີ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ທ່ານຜູ້ຊົມ. ໂອ້ ສຳລັບຄລິບນີ້ເປັນເລື່ອງທີ່ຂົນລຸກຫຼາຍ ຕັ້ງແຕ່ເຮັດຄລິບຢູ່ໃນຖ້ຳລ່ອງແຈ້ງ. ຝາກເອົາໄວ້ອີກຄລິບກໍແລ້ວກັນ ພໍ້ກັນໃໝ່ໃນຄລິບໜ້າເດີທຸກຄົນ. ສະບາຍດີ.